ໃນວັນທີ 3 ມີນາ 2026 ໄດ້ມີພິທີສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ທົ່ວນະຄອນຫຼວງວຽງຈັນ. ເຊິ່ງໃນສົກຮຽນ 2025-2026 ທົ່ວນະຄອນຫຼວງວຽງຈັນ ມີນັກຮຽນເຂົ້າຮ່ວມສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ແລະ ມ.7 ລວມທັງໝົດ 736 ຄົນ, ຍິງ 510 ຄົນ, ໃນນັ້ນຂັ້ນ ປ.5 ມີ 228 ຄົນ, ຍິງ 155 ຄົນ ແລະ ຂັ້ນ ມ.4 ມີ 248 ຄົນ, ຍິງ 175 ຄົນ, ມ.7 ມີ 260 ຄົນ ແລະ ຍິງ 180 ຄົນ. ສຳລັບພິທີສອບເສັງນັກຮຽນເກັ່ງຂັ້ນ ປ.5 ມ.4 ມ.7 ທົ່ວນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ມີນາ 2026 ຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເປັນປະທານຂອງທ່ານ ທະວີໄຊ ເມົ້າສົມພູ ຮອງຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານນາງ ຫຼີປາເອ້ຍ ຫຼີບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານຄູອາຈານ, ນ້ອງນັກຮຽນເຂົ້າຮ່ວມ. ສຳລັບການສອບເສັງນັກຮຽນເກັ່ງຂັ້ນນະຄອນຫຼວງວຽງຈັນໃນຄັ້ງນີ້ ເປັນການຈັດຕັ້ງປະຕິບັດຕາມແຜນການພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລາວາງອອກ, ແນໃສ່ໃນການຍົກສູງຄຸນນະພາບຂອງການສຶກສາໃຫ້ເທົ່າທຽມກັບສາກົນເທື່ອລະກ້າວ. ພ້ອມກັນນີ້ຍັງເປັນຂະບວນການໃຫ້ນັກຮຽນໄດ້ມີໂອກາດເຂົ້າຮ່ວມການແຂ່ງຂັນໃນແຕ່ລະຂັ້ນ, ສົ່ງເສີມການຮຽນການສອນຢູ່ໃນສາຍສາມັນ ແລະ ອື່ນໆ. ທີ່ນອນຢູ່ໃນຂໍ້ແຂ່ງຂັນຂອງທາງກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ໃນສົກຮຽນ 2025-2026 ທົ່ວນະຄອນຫຼວງວຽງຈັນມີນັກຮຽນເຂົ້າຮ່ວມສອບເສັງທັງໝົດແມ່ນ ໃນນັ້ນມີຂັ້ນ ປ.5 ມ.4 ແລະ ມ.7 ລວມ 736 ຄົນ, ຍິງ 510 ຄົນ, ຂັ້ນ ປ.5 ມີ 228 ຄົນ, ເຊິ່ງມີຍິງ 155 ຄົນ, ມີສາມວິຊາສອບເສັງ ຄື ວິຊາຄະນິດສາດ, ພາສາລາວ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ມີເກົ້າຫ້ອງສອບເສັງ. ສຳລັບຂັ້ນ ມ.4 ແລະ ມ.7 ປະກອບມີສີ່ວິຊາສອບເສັງ ຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ຟີຊິກສາດ ແລະ ເຄມີສາດ. ນັກຮຽນທີ່ເຂົ້າຮ່ວມສອບເສັງຂັ້ນ ມ.4 ມີຈຳນວນ 248 ຄົນ, ຍິງ 175 ຄົນ, ມີ 10 ຫ້ອງສອບເສັງ ແລະ ຂັ້ນ ມ.7 ມີ 260 ຄົນ, ຍິງ 180 ຄົນ, ມີ 10 ຫ້ອງສອບເສັງ. ພາຍຫຼັງທີ່ມີການສອບເສັງໃນຄັ້ງນີ້ ຈະໄດ້ມີການຄັດເລືອກເອົານັກຮຽນເກັ່ງອັນດັບທີ 1 ແລະ ອັນດັບທີ 2 ຂອງແຕ່ລະວິຊາໃນແຕ່ລະຂັ້ນ ເພື່ອເຂົ້າຮ່ວມແຂ່ງຂັນ ຫຼືວ່າສອບເສັງຂັ້ນນັກຮຽນເກັ່ງລະດັບຊາດ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງກາງເດືອນມີນາ 2026 ນີ້.